ປາສາດຍັງຄອຍຖ້າ. ຈາກດິນແດນໄກຂ້າມຟ້າມາເຖິງ ສາຍໃຈຄົນລາວບໍ່ເຄີຍຫ່າງຫາຍ ທີ່ New South Wales ມື້ນີ້ສະຫວ່າງ ສຽງຕ້ອນຮັບດັງກ້ອງໃນດວງໃຈ. ພວກເຮົາຊາວລາວທັງໃນ ແລະ ນອກ ຍັງຮັກຍັງພັກພິງພະອົງດັ່ງເດີມ. ຊື່ຂອງໂສລິວົງສະບັງສ່ອງແສງ ເປັນຄວາມຫວັງໃນຄືນອັນຍາວ. ຂໍສັນລະເສີນພະບາລະມີລົ້ນເກົ້າ ດັ່ງແສງດາວນຳທາງຊາວລາວ. ຂໍພະອົງສຸກກະເສມສຳລານ ໃຫ້ໝົດທຸກ ໃຫ້ໝົດໂສກ ຫ່າງໄກໂລຄາ. ຂໍພະລັງຈົ່ງລົ້ນພົ້ນໃນພະອົງ ຫ່ວງດວງໃຈລາວໃຫ້ກັບມາອີກຄັ້ງ. ສັນຕິພາບ ແລະ ອິດສະຫຼະພາບ ໃຫ້ລາວກັບຄືນຢ່າງມີຄວາມຫວັງ. ນ້ຳໃຈປະຊາບໍ່ເຄີຍຈາງຫາຍ ຖືກແປງໄປໄກ ແຕ່ໃຈຍັງຫ່ວມ ຍັງຄອຍວັນໜຶ່ງທີ່ແສງຈະກັບ ພາລາວທັງພ້ອງກັບມາກອດກັນ. ຍຸກນີ້ກຳລັງຮ້ອງເອີ້ນການປ່ຽນ ເວລາຫັນຄວນກຳລັງມາເຖິງ ຄວາມກົມກຽວຈະກັບມາຄືນ ແນມແຜ່ນດິນລາວອັນເກົ່າແກ່. ຖ້າຟ້າຍັງມີແສງ ຖ້າໃຈຍັງມີຫວັງ ຊາວລາວຈະຢືນຢັນບໍ່ລືມພະອົງ. ຂໍພະອົງຈົ່ງພະຈະເລີນ ດັ່ງດວງເດືອນເທິງຟ້າລາວ ປະຊາຊົນຍັງຄອຍດ້ວຍໃຈສັດທາ ຈົນວັນທີ່ລາວຮຸ່ງເຮືອງອີກຄັ້ງ. ສຽງລົມແຜ່ຜ່ານດິນແດນລາວ ຫົວໃຈປະຊາຍັງຄອຍຖ້າ. ຈາກດິນແດນໄກຂ້າມຟ້າ ອ້າວ ສະບາຍດີເດີພີ່ນ້ອງເດີ ມາແລ້ວ ມາແລ້ວ ມາແລ້ວ. ສະບາຍດີເບິດທຸກທ່ານພີ່ນ້ອງ. ສະບາຍດີພີ່ນ້ອງ ລູກຫຼານຄົນລາວຄົນໄທຢູ່ໃສກໍແລ້ວແຕ່ ທົ່ວທຸກມຸມໂລກ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People ໂມງເກົ່າເວລາເດີມພີ່ນ້ອງ 8 ໂມງເຄິ່ງທີ່ປະເທດລາວ ແຕ່ວ່າມາກ່ອນສະເໝີເນາະ. ຢາກມາລົມມາເວົ້າສູ່ຟັງ ຫຼາຍເລື່ອງຫຼາຍລາວ ຫຼາຍລາຍການທີ່ຈະມາເວົ້າ. ຫຼັງຈາກ ສະບາຍດີຈຽງແກ້ວ ສະບາຍດີເບິດທຸກທ່ານ. Good morning to everyone. Bienvenue à toutes et à tous. ສະຫວັດດີຄັບ ສະບາຍດີ ສະບາຍດີປີໃໝ່ Happy New Year ລາວໄທ Bonne année ລາວໄທ. ຍັງຢູ່ໃນໄລຍະຊ່ວງປີໃໝ່ວັນທີ 14 ແລ້ວກະບ້ານເຮົາເອົາພະລົງເນາະ ເອົາພະລົງພະຂຶ້ນ ເປັນບຸນສົງການ ແຕ່ຍັງມ່ວນຊື່ນໃນໄລຍະນີ້. ຖ້າບ້ານເຮົາກໍແມ່ນຫົດນ້ຳເນາະ ປີໃໝ່ປະເພນີເຮົາ. ແຕ່ວ່າປີນີ້ກໍຈະມາເວົ້າເລື່ອງວ່າ ປະເດັນຂອງເຮົາໃນມື້ນີ້ແມ່ນເລື່ອງບ້ານປ່າເມືອງເຖື່ອນ. ລາວກາຍເປັນບ້ານປ່າເມືອງເຖື່ອນໄປໄດ້ແນວໃດ? ນີ້ຄົນລາວຕັ້ງຄຳຖາມມານານແລ້ວ. 50 ປີຜ່ານໄປ ຍັງກາຍເປັນບ້ານປ່າເມືອງເຖື່ອນຢູ່. ພີ່ນ້ອງຄິດແນວໃດ? ກ່ອນຈະໄປເຖິງ ສະບາຍດີສົມຊາຍ ພີ່ນ້ອງແຈ້ງໃຫ້ພີ່ນ້ອງຊາບເດີພີ່ນ້ອງ ເຟສບຸກເກົ່າຂອງຂ້າພະເຈົ້າ ມັນແຊບໍ່ໄດ້ ມັນແຊບໍ່ໄດ້ ແຕ່ຕອບໄດ້ຢູ່. ໂທເຂົ້າມາມັນກໍຮັບບໍ່ໄດ້ ເພາະວ່າຂ້າພະເຈົ້າໄດ້ແຊໄປຫຼາຍໂພດ ແຊໄປຫຼາຍໂພດ ມັນໂອເວີຂອງເຂົາເນາະ ເຂົາກໍເລີຍລັອກໄວ້ຊົ່ວຄາວ. ດັ່ງນັ້ນ ຂ້າພະເຈົ້າໃຊ້ເຟສບຸກໃໝ່ ເຟສບຸກໃໝ່ທີ່ຈະແຊຈະລົມກັບພີ່ນ້ອງ ກໍແມ່ນຝ່າຍ Voice of the Lao People ໃນອັນນັ້ນ ຈະແຊໄປທາງນັ້ນ ແລະກໍເຟສບຸກໂຕທີສອງ ທີ່ຈະຕິດຕໍ່ກັບພີ່ນ້ອງເຮົາແມ່ນ ສຸນທະລາມັນຕີວົງເດີພີ່ນ້ອງເດີ ເປັນພາສາລາວເດີ. ໂຕນີ້ກໍມີ FC ຫຼາຍ ຢູ່ທັງເມືອງໄທທັງເມືອງລາວຄືກັນ. ສຸນທະລາມັນຕີວົງເດີ ໂຕນີ້ເດີ ເປັນພາສາລາວເດີ. ເຂົ້າໄປ ໝູ່ເພື່ອນຂອງຂ້າພະເຈົ້າ ຜູ້ໃດທີ່ວ່າຊອກຫາ ມາເອົາທາງນີ້ເດີ ທ່ານເດືອນຄືກັນເດີ ມາທາງນີ້ເດີ ມາສຸນທະລາມັນຕີວົງນີ້ ເປັນພາສາລາວເດີ ໃຫ້ມັນເປັນພາສາລາວ. ສະບາຍດີແທນ ສະບາຍດີເບິດທຸກທ່ານພີ່ນ້ອງ. ດັ່ງນັ້ນພີ່ນ້ອງເຂົ້າມາຈຸຈອດກັນ ຄວາມສຳຄັນພີ່ນ້ອງ ລາຊະວົງທີ່ພວກນ້ອງຕ້ອງ ພວກລູກຫຼານນ້ອງໆນຸ່ງທຸກຄົນ ພີ່ນ້ອງລາວເຮົາທົ່ວໂລກ ທີ່ຢາກໃຫ້ສະເດັດອອກມາ ຢາກໃຫ້ເພິ່ນຊ່ອຍ ຢາກໃຫ້ເພິ່ນຮ່ວມ. ເພິ່ນອອກມາແລ້ວແບບໜຸ່ມໆ ອອກມາແບບໜຸ່ມໆ ເດີນສາຍໄປອາເມລິກາ ເດີນສາຍໄປຝຣັ່ງເສດ ເດີນສາຍໄປການາດາ ເດີນສາຍໄປອົດສະຕຣາເລຍ. ລ່າສຸດຕັ້ງແຕ່ວັນທີ 28 ຮອດດຽວນີ້ ແມ່ນຍັງຢູ່ອົດສະຕຣາເລຍ. ເດີນສາຍໄປທາງນັ້ນ ປະມານ 2 ອາທິດຢູ່ທີ່ນັ້ນ. ດັ່ງນັ້ນພີ່ນ້ອງກໍໄດ້ສະເຫຼີມສະຫຼອງຮ່ວມກັບສະເດັດ ເປັນຄວາມພາກພູມໃຈອັນຍິ່ງໃຫຍ່ ທີ່ຄົນລາວເຮົາຮັບຕ້ອນຢ່າງສົມກຽດ. ພີ່ນ້ອງ ຈັດງານປີໃໝ່ ຈັດຜ້າບາສີ ແລະການເຄື່ອນໄຫວ ສ້າງຮູບຊ້າງສາມຫົວ ເປັນໂມນິມັງ ສະບາຍດີມົນ ເປັນຮູບຊ້າງສາມຫົວຂຶ້ນຢູ່ໃນອົດສະຕຣາເລຍ. ມີເຈົ້າໜ້າທີ່ຂອງເມືອງ ຂອງແຂວງເຂົາມາຮ່ວມ, ຕົວແທນຂອງເມືອງຂອງແຂວງມາຮ່ວມ. ອັນນີ້ເປັນເລື່ອງສຳຄັນພີ່ນ້ອງ. ຖ້າຄົນລາວເຮົາສາມັກຄີກັນ ຢູ່ໃສກໍແລ້ວແຕ່, ຄວາມສຳຄັນນັ້ນຕ້ອງແມ່ນເຮົາໃຫ້ໂຕເອງ. ຖ້າເຮົາບໍ່ໃຫ້ຄວາມສຳຄັນໂຕເອງ, ລາວແດງແລ່ນມາຕົວະແລ່ນນຳ, ກາຍເປັນລີງ ກາຍເປັນຂ່າງ, ເຮົາຈະບໍ່ມີຄວາມໝາຍ. ມັນຈະທຳລາຍໂຕເອງ, ມັນຈະດິສເຄຣດິດໂຕເອງ. ພີ່ນ້ອງເຂົ້າໃຈວ່າດິສເຄຣດິດ ໝາຍຄວາມວ່າຈະເສື່ອມເສຍເອງ. ເຮົາເປັນອັນໃດ ເຮົາຕ້ອງເປັນອັນນັ້ນ. ຖ້າເປັນເພັດກໍຕ້ອງເປັນເພັດ, ຖ້າເປັນພອຍຕ້ອງເປັນພອຍ, ຖ້າເປັນເງິນຕ້ອງເປັນເງິນ, ຖ້າເປັນຄຳຕ້ອງເປັນຄຳ. ເປັນຂອງແທ້, ຕົກນ້ຳບໍ່ໄຫຼ, ຕົກໄຟບໍ່ໄໝ້, ດັ່ງສະເດັດເຈົ້າຟ້າຊາຍສຸລິວົງສະຫວ່າງ. ບໍ່ນ້ອຍເນື້ອຕ່ຳໃຈ, ບໍ່ທໍ້ບໍ່ຖອຍ, ສູ້ມາຕະຫຼອດ, ຢືນມາຕະຫຼອດ. ສະບາຍດີທອນ. ອັນນີ້ສຳຄັນທີ່ສຸດພີ່ນ້ອງ. ດັ່ງນັ້ນແມ່ນສຳຄັນທີ່ສຸດ. ເຮົາຕ້ອງຮູ້ຈັກໂຕເຮົາເອງ, ຕ້ອງຢືນຢູ່ໃນຈຸດຂອງເຮົາເອງ. ຊາວລາວອົບພະຍົບທົ່ວໂລກ ສາມັກຄີກັນບາດໃດປຶບ ລາວແດງສະເທືອນເລີຍ. ສະເທືອນແນວໃດ? ເຂົາບໍ່ຢູ່ເປັນສຸກແລ້ວຄູ່ມື້ນີ້, ອຳນາດຂອງເຂົາຮ້ອນຮົນອົນທະການແລ້ວ. ຍ້ອນວ່າສະເດັດອອກມາ, ເຈົ້າຟ້າຊາຍສຸລິວົງສະຫວ່າງອອກມານັ້ນ ບໍ່ໄດ້ເວົ້າການເມືອງດອກ, ບໍ່ເວົ້າຫຍັງຫຼາຍ, ປາໄສກໍນ້ອຍທີ່ສຸດ, ເວົ້າຄວາມນ້ອຍໆ ແຕ່ໃຈໃຫຍ່ໆ, ໃຈກວ້າງໆ ກວ້າງສ່ຳມະຫາສະໝຸດ. ດັ່ງຂຸນເຂົາ, ໃຈໜັກດັ່ງຂຸນເຂົາ ພີ່ນ້ອງ. ອັນນີ້ແຫຼະ ໃຈໜັກດັ່ງຂຸນເຂົາ, ດັ່ງຫີນໜັກໝື່ນ, ຕໍ່ສູ້ເພື່ອເສລີພາບ, ເພື່ອປະຊາທິປະໄຕ, ເພື່ອລູກເພື່ອຫຼານ, ເພື່ອບ້ານເພື່ອເມືອງ, ເພື່ອປ່ຽນແປງລະບອບການປົກຄອງ ອອກຈາກລາວແດງນີ້. ຫຸ່ນເຊີດຂອງແກວ, ພວກນີ້ເປັນລະບອບຫຸ່ນເຊີດຂອງແກວ ພີ່ນ້ອງ, ເປັນໝາພານຂອງເຈັກ. ແລ້ວຄົນລາວເຮົາໄປພາກພູມໃຈຢູ່ບ່ອນໃດ? ໄປປົກປ້ອງເຂົາເພື່ອຫຍັງ? ເພື່ອໃຫ້ເຂົາມາທຳລາຍຕົວເອງ, ເພື່ອໃຫ້ເຂົາສະຖາປະນາຄອບຄົວເຂົາຂຶ້ນມາເປັນລາຊະວົງ, ລາຊະວົງສອນໄຊ, ລາຊະວົງວຽງທອງ ຫອຍແຫ້ງ. ລາຊະວົງຂອງພວກນີ້ ມັນມີຄວາມໝາຍຫຍັງ? ມັນມີຄວາມໝາຍຫຍັງ? ດັ່ງນັ້ນ ຄົນລາວໃນປະເທດຄວນຈະຮູ້ເມື່ອ, ຄວນຈະຕື່ນແລ້ວ, ຄວນຈະຟັງ, ຄວນຈະເປີດຫູເປີດຕາເປີດໃຈ ແລະ ຄົນລາວນອກປະເທດກໍເຊັ່ນກັນ. ຂ້າພະເຈົ້າເຫັນແລ້ວ ພີ່ນ້ອງຊາວອົດສະຕຣາລີຕື່ນ ສະດຸ້ງຂຶ້ນມາຈາກຝັນ, ຈາກນອນຫຼັບ ກາຍເປັນຕື່ນ, ຮ່ວມສາມັກຄີກັນຢ່າງສຸດອົກສຸດໃຈ, ສາມັກຄີກັນຢ່າງມີຄວາມໜ້າພາກພູມໃຈ, ເຫັນແລ້ວສະຫງ່າຜ່າເຜີຍ. ເປີດແລ້ວ ຜ່ານເລີຍເດີ ທ່ອນເດີ. ດັ່ງນັ້ນພີ່ນ້ອງ ຢ່າຕ້ອງຫ່ວງເລີຍ, ອັນນີ້ລະຄືອາວຸດ. ຄວາມສາມັກຄີເປັນອາວຸດ ສະເທືອນລະບອບຜະເດັດການລາວແດງ. ສະເດັດໄປໃສ ຖ້າຄົນລາວສາມັກຄີກັນນັ້ນ ມັນຈະມີຄວາມໝາຍ, ມັນຈະມີຄຸນຄ່າ, ມັນຈະມີລາຄາ, ແລ້ວໂລກເຂົາກໍຈະຈຽມຢຳ, ເຂົາຈະເຄົາລົບເຮົາ, ເຂົາຈະນັບຖືເຮົາ, ເພາະວ່າເຮົານັ້ນນັບຖືກັນ ແລະ ເພາະວ່າເຮົານັ້ນນັບຖືໂຕເອງ. ເຮົາ respect ໃນຕົວເຮົາເອງ. On respecte nous-mêmes, nos conditions. Voilà. ອັນນີ້ແຫຼະພີ່ນ້ອງ. On accepte ce qu'on est. ພີ່ນ້ອງ, ເຮົາຍອມຮັບສິ່ງທີ່ເຮົາເປັນມາ, ເຮົາໜີ